อะไรยังไง อย่างเช่นบ้านนี้นะครับพี่ เนี่ย บ้านนี้อยู่บนหลังคาตั้งแต่ 6 โมงเช้าครับพี่ เนี่ย เขาเกาะกันอยู่สามคนแบบนี้แหละ ตั้งนานแล้วครับพี่ เพราะว่าชั้นสองเขาอยู่ไม่ได้แล้วครับพี่ ມັນເກີດອີ່ຫຍັງຂຶ້ນກັບປະເທດໄທ? ຫາດໃຫຍ່ຖືກນ້ຳຖ້ວມໜັກໃນຮອບຫຼາຍຮ້ອຍປີ. ຄັ້ງນີ້ຖືວ່າເຈີສຶກໜັກ. ຕັ້ງແຕ່ເກີດມາຂ້ອຍຫາກໍພົບນ້ຳຖ້ວມໃຫຍ່ທີ່ສຸດແບບນີ້. ທັກທາຍສະບາຍດີ FC ແຟນຄລັບ ພີ່ນ້ອງຝັ່ງລາວ ພີ່ນ້ອງຝັ່ງໄທ. ທຸກຄົນກໍຄົງຈະໄດ້ເຫັນຄລິບກັນແຊວ່ອນໂຊຊຽວທັງຝັ່ງໄທຝັ່ງລາວ ແລະກະທົ່ວໂລກ. ປັດຈຸບັນນີ້ກຳລັງຮ່ວມແຮງຮ່ວມໃຈກັນສົ່ງດວງໃຈຂ້າມນ້ຳຂອງໄປໃຫ້ພີ່ນ້ອງຝັ່ງໄທທີ່ຢູ່ສົງຂລາ ຫຼືວ່າເມືອງຫາດໃຫຍ່ ຢູ່ທາງພາກໃຕ້ຂອງປະເທດໄທ. ທີ່ຜ່ານມາເຮົາເຫັນຄລິບເຫັນຂ່າວວ່າ ຫວຽດນາມເຈີນ້ຳຖ້ວມ ຫວຽດນາມເຈີພາຍຸ ແຕ່ມັນມາແລ້ວ ພາຍຸຜ່ານໄປ ນ້ຳກໍຫຼຸດຮວບລົງ. ແຕ່ພີ່ນ້ອງຝັ່ງໄທເຈີສຶກໜັກຄັ້ງນີ້. ຄວາມຈິງແລ້ວຢູ່ທີ່ຫາດໃຫຍ່ຖ້ວມທຸກໆປີ, ແຕ່ປີນີ້ມັນແຕກຕ່າງຈາກປີກາຍ. ນ້ຳຖ້ວມໜັກ ແລະກະຖ້ວມສູງ ຂຶ້ນມາຮອດຊັ້ນສອງ. ຄົນໜີໄປຢູ່ເທິງຫຼັງຄາ, ບາງຄົນຄ້າງຢູ່ເທິງຫຼັງຄາເປັນ 3-4 ວັນ. ໜ່ວຍກູ້ໄພບາງຈຸດກະຍັງບໍ່ສາມາດເຂົ້າໄປກອບກູ້ໄປຊ່ວຍເຫຼືອເອົາໄວ້ໄດ້. ຫຼາຍຄົນຮ້ອງໄຫ້ໂບກທຸງໂບກສະບັດ, ບາງຄົນກໍມີໄຟສາຍກໍຕີໄຟສາຍມາບໆແມບໆ ເພື່ອຫວັງວ່າຈະໃຫ້ໜ່ວຍກູ້ໄພມອງເຫັນບ່ອນທີ່ຕົນເອງຢູ່. ມັນເປັນເລື່ອງທີ່ໜ້າຫົດຫູ່ໃຈຫຼາຍເນາະ ຈາກໃຈຄົນລາວຄົນໜຶ່ງ ທ່ານຜູ້ຊົມ. ໃນເມື່ອພີ່ນ້ອງຮ່ວມໂລກເຂົາເຈົ້າເຈີ ເຂົາເຈົ້າມີບັນຫາ, ເຮົາກໍໄດ້ແຕ່ຫວັງວ່າ ຂໍໃຫ້ເຂົາເຈົ້າຢູ່ລອດປອດໄພ ແລະ ຜ່ານພົ້ນວິກິດນີ້ໄປໃຫ້ໄດ້. ແລະ ຂ້ອຍກໍເຊື່ອວ່າຄັນຖ້າວ່າລາວເປັນ, ພີ່ນ້ອງຊາວໄທກໍບໍ່ຖິ້ມບໍ່ປະ, ແລ່ນມາຊ່ວຍກັນທັນທີ. ລາຍລະອຽດໃຫ້ທຸກຄົນໄປເບິ່ງຄລິບວິດີໂອນີ້ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. ໂອ້ ມັນກໍມີສຽງຊາວບ້ານ. ພີ່ຈອດກ່ອນ. ฝั่งนู้นก็เรียก ขนลุกอะ เหตุเพลิงไหม้นะครับ มีผู้ติดค้าง ครับ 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 เข้าแล้ว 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 ใจเย็นๆ แล้ว เห็นแล้ว ใจเย็นๆ ใจเย็นๆ นะครับ กำลังเข้าไป ระวัง ระวังสายไฟ มีคนอยู่ มีคนอยู่ ใครอยู่ออกมาเลย ใครอยู่ออกมาระเบียงเลย ไฟยังติดอยู่ ไฟ คนเจ็บเป็นไงบ้าง คนเจ็บเป็นไงบ้าง พี่ แล้วตอนนี้มีกี่คน ให้พี่ผู้ชายช่วยจับ ເອົາຜ້າປຽກຄຸມຕົວໄວ້ຄັບ. ญาติอยู่ไหน ไม่เป็นไร งั้นพี่ไปก่อน ເອົາຜ້າຊຸບນ້ຳຄຸມກ່ອນກໍໄດ້ ມັນພອງເຍອະແລ້ວ. น้ำคือมีแต่น้ำกินใช่ไหม ที่เป็นน้ำสะอาด วิทย์ ไม่เป็นไร น้ำนั้นเลย น้ำของเรามีไหม เอาขวดใหญ่ ນີ້ນະ เอาด้วย พี่ ใครจดเบอร์คนหนึ่ง อายุเท่าไหร่ อายุเท่าไหร่ 59 รอจากรถบาดเจ็บ นี่โดนไฟไหม้ ขวา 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 วิทย์ รถ พี่กู้ภัยขยับไปทางซ้ายมือพี่อีกครับ มีคนอยู่ในบ้านเนาะ คนนี้ นี่ เมื่อวานเข้ามาแล้ว เขาไม่ยอมออกตรงเนี้ย เมื่อวาน เหตุเพลิงไหม้ ທຸກຄົນ ຝາກແຊໃຫ້ລອມລັງດ້ວຍ ຕອນນີ້ນ້ຳກຳລັງຈະຂຶ້ນຊັ້ນສອງແລ້ວອະ ໃຜກໍໄດ້ມາຮັບໜ່ອຍ ທຸກຄົນ ຝາກ ซูมมาสองคืนค่ะ มาหลับได้แล้วค่ะ ມາຮັບໄດ້ແລ້ວຕາ. ມາຮັບໜ່ອຍໄດ້ໄໝຄະ? ສູ້ມາ 2 ຄືນ 3 ວັນແລ້ວນະຄະ ໄມ່ໄຫວແລ້ວຄ່ະ. ໄມ່ມີອະໄລກິນແລ້ວດ້ວຍຄ່ະ. ນີ້ໜູຕິດຢູ່ກັບ ຊ່ວຍດ້ວຍນະຄະ ຕອນນີ້ໜູຕິດຢູ່ກັບນ້ອງໝາແປດຕົວນະຄະ ມີໝາໂຕສີ່ຕົວຄ່ະ ແລ້ວກໍໝາເລັກສີ່ຕົວຄ່ະ ແລ້ວກໍແມວອີກສີ່ຕົວນະຄະ. ຕອນນີ້ໜູອອກໄປໄຫນໄມ່ໄດ້ແລ້ວຄ່ະ ນ້ຳຂ້າງນອກກໍຄືຖ້ວມມິດຫົວເລີຍຄ່ະ ຢູ່ 14/1 ຄອງເຕີຍນະຄະ. ຕອນນີ້ມືດແລ້ວດ້ວຍ ໄມ່ມີໄຟ. ຕອນນີ້ຂອງທຸກຢ່າງລອຍຢູ່ ນ້ອງໝາລອຍຢູ່ບົນທີ່ນອນນະຄະ. ຂໍໃຫ້ມີຄົນເຂົ້າມາຊ່ວຍໜູດ້ວຍນະຄະ ໜ່ວຍງານໄຫນກໍໄດ້. ຕອນນີ້ມີຫຼາຍຄົນປະສານໄປແລ້ວ ແຕ່ວ່າຍັງໄມ່ມີໜ່ວຍງານໄຫນເຂົ້າມາຊ່ວຍເຫຼືອນະຄະ. ຄາດວ່າຖ້າໄມ່ອີກກີ່ຊົ່ວໂມງຂ້າງໜ້າຄ່ະ ໜ້າຈະມິດແນ່ໆ. ມາແລ້ວ. ນ້ຳ ດຽວ ລະວັງກະຈົກ ລະວັງກະຈົກ. ທຸກຄົນເຫັນແລ້ວຫຼືບໍ່? ຄືຂ້ອຍໝົດຄຳຊິເວົ້າ, ຂ້ອຍບໍ່ມີຫຍັງຊິເວົ້າ, ສຸດແຕ່ຢາກຊ່ວຍເຫຼືອ. ແຕ່ວ່າພວກເຈົ້າກໍຮູ້ຈັກດີວ່າປັດຈຸບັນນີ້ລາວຄືເປັນແນວໃດ? ເງິນເຟີ້, ວິກິດການໜັກ, ສິນຄ້າລາຄາແພງສາມສີ່ເທົ່າ, ເງິນຄຳກຳແກ້ວຂອງປະເທດລາວກໍບໍ່ຄ່ອຍມີ, ຄົນລາວກໍຍາກຈົນຍາກໄຮ້, ກໍໄດ້ສົ່ງແຕ່ໃຈຂ້າມນ້ຳຂອງໄປໃຫ້ພີ່ນ້ອງຊາວຫາດໃຫຍ່ ຈັງຫວັດສົງຂລາ ພາກໃຕ້ດ້າມຂວາຂອງປະເທດໄທ ດ້ວຍຄວາມເປັນຫ່ວງເປັນໃຍ ເຄົາລົບຮັກ ແລະ ນັບຖືພີ່ນ້ອງຊາວໄທ ທ່ານຜູ້ຊົມເນາະ. ຍາມຕົກທຸກໄດ້ຍາກ ເຮົາກໍຕ້ອງຊ່ວຍເຫຼືອກັນ, ເຮົາກໍຕ້ອງໃຫ້ກຳລັງອົກກຳລັງໃຈກັນ. ຍາມຜິດກໍຜິດກັນ, ຍາມທະເລາະກໍທະເລາະກັນ, ເພາະເປັນເພື່ອນບ້ານກັນເດ້ ທ່ານຜູ້ຊົມ FC ແຟນຄລັບ. ສະຫຼຸບລວມແລ້ວກໍຂ້ອຍກໍຜູ້ໜຶ່ງຕາງໜ້າໃຫ້ພໍ່ແມ່ປະຊາຊົນຄົນລາວເນາະ ຝາກຄວາມເປັນຫ່ວງເປັນໃຍໃຫ້ກັບພີ່ນ້ອງຫາດໃຫຍ່ ເອົາໄວ້ພຽງສ່ຳນີ້ກໍແລ້ວກັນ. ກໍຫວັງວ່ານ້ຳຈະລົດລົງໄວໆ ແລະ ຈະພາກັນປັບປຸງແກ້ໄຂ. ປີໜ້ານີ້ກໍຂໍຢ່າສູ່ໃຫ້ມັນຖ້ວມແບບນີ້ອີກຕໍ່ໄປກໍແລ້ວກັນ. ຄລິບນີ້ຝາກທຸກຄົນກົດໄລກົດແຊ ເພື່ອສົ່ງກຳລັງແຮງໃຈໄປໃຫ້ພີ່ນ້ອງຊາວໄທ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍກ່າວລາທ່ານຜູ້ຊົມໄປພຽງສ່ຳນີ້. ສະບາຍດີ.